ນວ່າພາສາທຳຫັ້ນນະເນາະ ເອີ້ນວ່າສະຖິດນະ ສະຖິດຢູ່ ຫຼືອາໄສຢູ່ ເອີ້ນວ່າ residence in residence in residence ເອີ້ນວ່າສະຖິດຢູ່ ຫຼືວ່າອາໄສຢູ່. ປ່ຽນເນາະ ຄຳສັບໃນພາສາອັງກິດອີກຄຳໜຶ່ງວ່າປ່ຽນ ປ່ຽນມາເລີຍ change ເນາະ ແລະອີກຄຳສັບນີ້ເອີ້ນວ່າ convert ປ່ຽນ ຫຼືວ່າປັບປ່ຽນ ເອີ້ນວ່າ convert. Convert ປ່ຽນ ຫຼືວ່າປັບປ່ຽນ. ແລະຕໍ່ໄປແມ່ນງານປະຕິມາກຳແກະສະຫຼັກ. ມື້ນັ້ນຫັ້ນນະ ເຄີຍເຫັນບໍ່ ຢູ່ຕາມວັດວາອາຮາມເນາະ ເຂົາເຈົ້າຈະມີຮູບປັ້ນ ຮູບແກະ ຮູບຄວັດເນາະ ຮູບແຕ້ມງາມໆ ຊື່ອັນຕາມຜາອັນວັດນະເນາະ. ຕົວຢ່າງວ່າເຂົາເຮັດບົວ ເຂົາກໍຈະແກະສະຫຼັກ ແມ່ນບໍ່? ເຮັດງາມໆ ນັ້ນ ສະຫຼັກ ການແກະສະຫຼັກນີ້ເອີ້ນວ່າ sculpture. Sculpture ແກະສະຫຼັກ ຫຼືວ່າງານປະຕິມາກຳ. ປະຕິມາກຳ ແກະສະຫຼັກເນາະ. ໃສ່ກິນເຂົ້າເຊີກັນໄປໄດ້ເລີຍ. ແລະອີກຄຳສັບສຸດທ້າຍ ຄຳວ່າເຫຼືອຢູ່ເນາະ ຍັງເຫຼືອຢູ່ ເອີ້ນວ່າ remain. Remain ເອີ້ນວ່າ ໂອເຄ ທີນີ້ ແມ່ນີ້ເຊີນເລີຍ ຂໍພະແກ້ວ ຂໍພະແກ້ວ Ancient. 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 Buddha. Buddha. Lotus. Emerald. Emerald. Buddha. Buddha. Buddha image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 . Statue. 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 Artifacts. Artifacts. Extend. Extend. Renovate. Renovate. Revolution. Revolution. In residence. In residence. Convert. Convert. Sculpture. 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 Remain. Remain. Ancient. Ancient. Veranda. Veranda. Lotus. Lotus. Emerald Buddha. Emerald Buddha. Buddha image. Buddha image. Statue. Statue. Artifacts. Artifacts. Extend. Extend. Revolution. Revolution. Renovate. Renovate. Revolution. Revolution. In residence. In residence. Convert. Convert. Sculpture. Sculpture. Remain. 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 The ancient. Ancient. Veranda. Veranda. Lotus. Lotus. Emerald Buddha. Emerald Buddha. Buddha image. Buddha image. Statue. Statue. Artifacts. Artifacts. Extend. Extend. Revolution. Revolution. Renovate. Renovate. ອ່ານຜິດຕະຫຼອດ Renovate. Renovate. Revolution. In residence. In residence. Convert. Convert. Sculpture. Sculpture. Remain. Remain. ໂຕຄຳວ່າ remain ບົດຮຽນມື້ວານນີ້ກໍເຮົາກໍໄດ້ຮຽນໄປແລ້ວເນາະ ເປັນວ່າສິ່ງທີ່ຍັງເຫຼືອຢູ່ ຢູ່ໃນນີ້ ຢາບົດຮຽນນີ້ນະເນາະ ເປັນເລື່ອງຂອງອ່ານໄດ້ຢູ່ບໍ່ ຄຳສັບນີ້ນະ ໄປຮຽນອ່ານເນາະ ແຕ່ວ່າເຮົາມາເບິ່ງບົດສົນທະນານີ້ ການຖາມແລະຕອບເນາະ ຢູ່ໃນບົດຮຽນໂຕນີ້ເນາະ ຈະເວົ້າກ່ຽວກັບ ມັນຈະເປັນ ອຸປະກອນທີ່ເຮົາຍັງບໍ່ຮູ້ເທື່ອເນາະ ຕົວຢ່າງວ່າ ຄຳສັບທີ່ວ່າ I've never been ໝູ່ຫຼານເຄີຍໄດ້ຍິນບໍ່? ນີ້ຂຽນໃຫ້ລົງເນາະ. I have never been ແປວ່າແບບໃດ? ຂ້ອຍບໍ່ເຄີຍໄດ້ໄປ. I have never been inside of this place as old and beautiful as this one. ໝາຍຄວາມວ່າ ໂຕນີ້ມັນຈະເປັນປະໂຫຍກຂອງ Present perfect ເນາະ present perfect ມັນຈະເວົ້າກ່ຽວກັບວ່າ ໂອ້ ສິ່ງທີ່ເຮົາເຄີຍເຮັດເນາະ ມັນຄືວ່າມັນຈະເປັນ